ບໍ່ແນ່ເລີຍ. ນີ້ສັ້ນ ຈອດນີ້ບໍ? ຈອດເທິງພຸ້ນ. ຄືວ່າຈັ່ງຊັ້ນ ຕັດໃໝ່ຫວາ? ເອົາ ເຂົາເຮັດອ້ອມກັນ ຫາກັນດີ. ໂອ້ ເຂົາຍັງກຳລັງສ້າງອີກເດ້. ແຕ່ບ່ອນສຸດແທ້ໆ ມັນເທິງມັນຕິ ຍ່າງຂຶ້ນເທິງຕິ. ເອີ ຂຶ້ນໄປເບິ່ງເທິງພຸ້ນ. ເອີ. ສະບາຍດີທ່ານຜູ້ຊົມ ພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ສຽງດາວຢູ່ທີ່ພູກູດຈອມເຫຼັກເນາະ, ຢູ່ທີ່ເມືອງພູກູດ ແຂວງຊຽງຂວາງ. ມື້ນີ້ສຽງດາວຈະພາທ່ານຂຶ້ນໄປເຖິງພູກູດຈອມເຫຼັກເນາະ. ພູກູດຈອມເຫຼັກກໍເປັນອະນຸສອນສະຖານທາງດ້ານປະຫວັດສາດເນາະ, ໂດຍສະເພາະແມ່ນສະໄໝການຕໍ່ສູ້ກູ້ຊາດຂອງລາວໃນຊຸມປີ 1960 ຂຶ້ນມາຫາກ່ອນປົດປ່ອຍປະເທດລາວ. ບັ້ນຮົບພູກູດກໍວ່າເປັນບັ້ນຮົບໜຶ່ງທີ່ສຳຄັນ ມີຄວາມໝາຍໃນການປົດປ່ອຍແຂວງຊຽງຂວາງ ກໍຄືປົດປ່ອຍປະເທດລາວເນາະ. ເປັນຂຸມນີ້ກໍແມ່ນເປັນຂຸມລະເບີດເນາະ, ຖືວ່າເປັນຂຸມລະເບີດ 500 ກິໂລ ຫຼືວ່າເຄິ່ງໂຕນ ທີ່ວ່າຈັກກະພັດໄດ້ເອົາມາຖິ້ມໃສ່ໃນສະໄໝນັ້ນ ເພາະວ່າເຂດດັ່ງກ່າວເປັນຖານທັບຂອງພັກປະຊາຊົນປະຕິວັດລາວ. ຈະເຫັນໄດ້ວ່າຢູ່ສອງຟາກທາງຂຶ້ນໄປຫາຈອມພູກູດນີ້ ກໍຖືມີຂຸມລະເບີດຕາມເສັ້ນທາງນີ້ຂຶ້ນເມືອ, ຂຸມລະເບີດໄດ້ຂຸມໃຫຍ່ເນາະ. ອັນນີ້ກໍເປັນຂຸມບົມອີກອັນໜຶ່ງເນາະ ຖືວ່າ ໂອ້ ກວ້າງຫຼາຍ ມີເສັ້ນລັດສະໝີເກືອບ 10 ແມັດພຸ້ນນະເນາະ ທ່ານຜູ້ຊົມ. ອນນີ້ສຽງດາວກໍໄດ້ຂຶ້ນມາຮອດຈອມພູກູດຈອມເຫຼັກເປັນທີ່ຮຽບຮ້ອຍແລ້ວເນາະ, ກໍຈະເຫັນວິວທິວທັດທຳມະຊາດຢູ່ອ້ອມແອ້ມຈອມພູກູດດັ່ງກ່າວເນາະ. ເຊິ່ງວິວເຮົາເຫັນຢູ່ນີ້ກໍແມ່ນທິວທັດທຳມະຊາດຢູ່ເຂດເມືອງພູກູດ, ໂດຍສະເພາະແມ່ນຕົວເມືອງພູກູດ, ຕົວເມືອງແປກ ຫຼືວ່າໂພນສະຫວັນ ແລ້ວກະໜອງຕັງ ຫຼືວ່າເມືອງຊຸຍເນາະ. ດຽວສຽງດາວຊິພາທ່ານເລາະເບິ່ງວິວອ້ອມແອ້ມຕາມນີ້ເນາະ, ຄືວ່າເປັນວິວ 360 ອົງສາ ທີ່ສາມາດຫຼຽວເຫັນໄດ້ຈາກຈອມພູກູດນີ້ເນາະ. ອັນບ່ອນອັນເຮົາວ່ານີ້ນະ ມັນອັນເມືອງພູກູດເນາະ, ໂຕຢູ່ພຸ້ນ. ອັນນີ້ແມ່ນຕົວເມືອງພູກູດເນາະ ພໍ່ແມ່ພີ່ນ້ອງ ເມືອງພູກູດ. ໂອ້ຍ ຕົວນັ້ນແມ່ນເມືອງໂພນສະຫວັນ ຫຼືວ່າເມືອງແປກເນາະ ຫຼືວ່າໂພນສະຫວັນ. ສາມາດເຫັນທິວທັດທຳມະຊາດສວຍສົດງົດງາມຫຼາຍພີ່ນ້ອງ. ວິວທາງນີ້ກໍແມ່ນທາງໜອງຕັງ ຫຼືວ່າທາງເມືອງຊຸຍ ກໍຄືວ່າທາງໄປທາງສາລາພູຄູນ. ຝາຍຍັກບົດເນາະ. ອັນນີ້ແມ່ນຂອງສູ້ຮົບ ທ່ານຜູ້ຊົມ, ຄຸ້ມຂອງສູ້ຮົບ. ໂອ້ ຂຶ້ນຍາກຊິລົງ ຄືວ່າຖ່າຍຫຼາຍຮູບຢູ່. ທ່ານຜູ້ຊົມ, ອັນນີ້ແມ່ນຂຸມບົມເນາະ 500 ກິໂລ ຫຼືວ່າເຄິ່ງໂຕນ. ນີ້ຂຸມບົມ ຂຸມບົມ 500 ກິໂລ. ອັນນີ້ພີ່ນ້ອງ ອັນນີ້ແມ່ນຂຸມບົມເດີພີ່ນ້ອງ. ໃຫຍ່ແທ້ໃຫຍ່ວ່າ.